ບົດຝຶກຫັດຂໍ້ທີ 4 ເນາະ ກ່ຽວກັບປະຕິກິລິຍາການສັງເຄາະອຳໂມເນຍຈາກຮີໂດຣແຊນ ແລະກະນິໂຕຣແຊນເນາະ ໂດຍມີອັດຕາການເກີດທາດຜະລິດຕະພັນເທົ່າ 0.8 ໂມນຕໍ່ລິດຕໍ່ວິນາທີ. ເຂົາເຈົ້າໃຫ້ຊອກຫາອັດຕາການຫຼຸດລົງຂອງທາດຕັ້ງຕົ້ນ ເຊິ່ງເຮົາຈະມາຊອກຈາກອັດຕາການເກີດຜະລິດຕະພັນເນາະ. ຄືເກົ່າເລີຍ, ກ່ອນອື່ນເຮົາກະຂຽນສົມຜົນເຄມີກ່ອນ. ຮີໂດຣແຊນເນາະ ຮ້ອຍສອງ ພາວະກາສ ບວກໃຫ້ນິໂຕຣແຊນ ຮ້ອຍສອງ ພາວະກາສເນາະ ກໍຈະໄດ້ກາຍເປັນອຳໂມເນຍ NH3 ໃນພາວະກາສເຊັ່ນດຽວກັນ. ເຮົາກະສັ່ງສາເລີຍ, ເຮົາກະຕື່ມສອງໃສ່ທາງໜ້າ NH3 ເນາະ, ຕື່ມສາມໃສ່ທາງໜ້າ H2 ໂອເຄເນາະ, ໜ້າຈະໂອເຄເທົ່າກັນລຽບຮ້ອຍ. ສຳລັບເບື້ອງທາດຕັ້ງຕົ້ນ ເຮົາມີຮີໂດຣແຊນ ແລະກະນິໂຕຣແຊນ ແລະກະທາດຜະລິດຕະພັນແມ່ນ NH3 ເນາະ. ເຊິ່ງເຮົາມີ R NH3 ຫຼືເອີ້ນວ່າອັດຕາການເກີດອຳໂມເນຍ ຫຼື NH3 ເນາະ ແມ່ນເທົ່າກັບ 0.8 ໂມນຕໍ່ລິດຕໍ່ວິນາທີ. ເຂົາເຈົ້າໃຫ້ຊອກຫາ R ຂອງ H2 ຫຼືອັດຕາການຫຼຸດລົງຂອງທາດຮີໂດຣແຊນ ແລະກະທາດນິໂຕຣແຊນເນາະ, ເພາະວ່າທາດຕັ້ງຕົ້ນເຮົາມີສອງທາດ ຄືຮີໂດຣແຊນ ແລະກະນິໂຕຣແຊນ. ໂອເຄ ວິທີການຄິດໄລ່ກໍແບບເກົ່າເລີຍເນາະ, ເຮົາມີໜຶ່ງສ່ວນອີ່ຫຍັງຈັກຢ່າງເນາະ ປະໄວ້ ຄູນໃຫ້ R NH3 ຄືເຮັດແຕ່ລະຂໍ້ທີ່ເຮົາເຮັດຜ່ານມາເນາະ, ແລ້ວກໍມາເທົ່າກັບໜຶ່ງສ່ວນອີ່ຫຍັງຈັກຢ່າງ ປະໄວ້ຄືເກົ່າ ຄູນໃຫ້ R N2 ແບບຊີ້ເນາະ, ແລ້ວກໍເທົ່າກັບຕົວສຸດທ້າຍແມ່ນໜຶ່ງສ່ວນອີ່ຫຍັງຈັກຢ່າງ ຄູນໃຫ້ R ຂອງ H2. ໂອເຄເນາະ, ບັດນີ້ເຮົາມາຊອກຕົວໃສ່ທາງລຸ່ມ, ເຮົາກໍໄປເບິ່ງທີ່ສົມຜົນເຄມີ ຄືຢູ່ທາງໜ້າຮີໂດຣແຊນເນາະ ເຮົາເຫັນເລກສາມ ສະນັ້ນກໍຈະເປັນໜຶ່ງສ່ວນສາມຄູນ R H2. ນິໂຕຣແຊນບໍ່ມີເລກຫຍັງເນາະ ສະແດງວ່າແມ່ນໜຶ່ງ, ແລ້ວກະຕົວສຸດທ້າຍແມ່ນ NH3 ເປັນເລກສອງ ເຮົາກະເອົາສອງໃສ່ແບບຊີ້. ແລ້ວບັດນີ້ເຮົາກະມາຈັບຄູ່ ເພື່ອເຮົາຈະມາຊອກແຕ່ລະອັນ ຄືເຮົາມີໜຶ່ງສ່ວນສາມ R H2 ຈະເທົ່າກັບໜຶ່ງສ່ວນສອງ R NH3 ເນາະ, ແລ້ວເຮົາກະມາຖອນເອົາ R ຂອງ H2 ກໍຈະເທົ່າກັບສາມຄູນໜຶ່ງສ່ວນສອງ R NH3 ແລ້ວກໍແທນຕົວເລກໃສ່ເລີຍ ກໍຈະເປັນເທົ່າກັບສາມສ່ວນສອງຄູນໃຫ້ 0.8 ໂມນຕໍ່ລິດຕໍ່ວິນາທີ. ໄລ່ອອກມາ ສາມ ແປດ 24 24 ຫານສອງ ກໍຈະເທົ່າກັບ 1.2 ໂມນຕໍ່ລິດຕໍ່ວິນາທີ. ຕົວນີ້ແມ່ນເປັນອັດຕາການຫຼຸດລົງຂອງທາດຮີໂດຣແຊນ. ຕົວຕໍ່ມາແມ່ນຊອກຫາ R NH2 ຫຼືອັດຕາການຫຼຸດລົງຂອງທາດນິໂຕຣແຊນ ກໍຈະເທົ່າກັບໜຶ່ງສ່ວນສອງ R NH3 ເນາະ. ບໍ່ເປັນຫຍັງ ແລ້ວເຮົາກໍມາແທນຕົວເລກໃສ່ເລີຍ ຈະເທົ່າກັບໜຶ່ງສ່ວນສອງຄູນ 0.8 ໂມນຕໍ່ລິດຕໍ່ວິນາທີ ແລ້ວກໍໄລ່ອອກມາກໍຈະເທົ່າກັບ 0.4 ໂມນຕໍ່ລິດຕໍ່ວິນາທີ ແບບຊີ້ເນາະ. ເຂົາເຈົ້າຖາມຫາອັດຕາການຫຼຸດລົງຂອງທາດຕັ້ງຕົ້ນ, ເຊິ່ງວ່າທາດຕັ້ງຕົ້ນເຮົາມີສອງທາດ ກໍຄືຮີໂດຣແຊນ ແລະກະນິໂຕຣແຊນ, ເຮົາກໍສາມາດຕອບໄດ້ເລີຍແບບຊີ້.